ຫາກໍຂຶ້ນມາມື້ນີ້ ຂຶ້ນມາມື້ວານ ມາຮອດມື້ຄືນ ຮອດມື້ຄືນນີ້ກໍເລີຍອັນວ່າບໍ່ໄດ້ແວະເຂົ້າມາ ມັນຮອດພີຄ່ຳນະ ເພາະວ່າທາງລຸງກັບບ່າວບຸນຄອຍແລ່ນມາພີ່ນ້ອງ ມື້ວານ ເພາະວ່າເອົາລົດຈັກມາໃຫ້ແມ່ນ້ອງເບິ້ນຫັ້ນ ກໍຢ້ານລົດມັນ ໂຕກິນອຽນຢູ່ບໍ່ນາ? ບໍ່ກິນບໍ່? ງູເດ້ຊະ? ງູໄດ້ກິນ ອຽນບໍ່ກິນ. ໂດຍ ອາຈໍນີ້ເຊີຍ ກິນ ອາຈໍກິນ ບໍ່ຢາກເຊື່ອ ພອນຕ້ອງກິນອາຈໍບໍ່ນາງ? ຫົວເອີຍ ຫົວ ຢູ່ບໍ່? ໂອ້ ຢູ່ຫ້ອງນ້ຳ ປາດໂທ້ ຢ່າບອກໄດ້ວ່າເຂົາໄປເກືອໄກ່ຢູ່ຫັ້ນ ຢ້ານມັນຍາດກັນກິນຫາ. ກຳລັງມາແຕ່ ເພິ່ນມາແຕ່ໃສກໍລະ? ບໍ່ນາງ ມາໄດ້ໃຫ້ ມານີ້ ມານີ້ ລາມານີ້ ພີ່ ພີ່ ມາພີ່ເຈົ້ານະ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍນະ. ຢູ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ ພໍດີແວະມາຫາທາງອີ່ຫຼ້າຫົວເພິ່ນ ມາແຕ່ໄຮ່ເມື່ອກີ້ນີ້ ແບກເຂົ້າສານ ບໍ່ແມ່ນ ແບກເຂົ້າເປືອກແມ່ນບໍ່? ເຂົ້າໄຮ່ ນ້ອງເພິ່ນມາແຕ່ໄຮ່ ແບກເຂົ້າໄຮ່ມາ ໄປຮູດເຂົ້າວ່າຊັ້ນວ່າ ຄືຊິແລ້ວແລ້ວລະມັ້ງພີ່ນ້ອງເອີຍ. ຟ້າຝົນກະຄືຊິບໍ່ເປັນໃຈປານໃດ ມືດຟ້າມືດຝົນມາອີກແລ້ວມື້ນີ້ກໍໄດ້ ຫາແຕ່ຂຶ້ນມາຮອດມື້ວານພີ່ນ້ອງເນາະ ມາຮອດຕອນແລງມື້ວານນີ້ ກໍເລີຍບໍ່ໄດ້ເຂົ້າມາຫານ້ອງເພິ່ນເນາະ ພໍດີວ່າທາງບ່າວບຸນເພິ່ນມີຂອງມາໃຫ້ ກໍເລີຍເຂົ້າມາມື້ນີ້ຕອນບ່າຍໆ. ລະ ອ້າຍເຄີຍເຫັນເຈົ້າຢູ່ໃສ ບ້ານສະແລວບໍ່? ຂ້ອຍນີ້ ໂດຍ ບໍ່ແມ່ນ ທີ່ນີ້ເດ້ ເຮືອນຂ້ອຍຢູ່ໜ້ານີ້ເດ້ ບ້ານນອກນີ້ເດ້. ໂດຍ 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 ໝາຍຄວາມວ່າເຫັນຜ່ານນ້ອງເພິ່ນ ນຶກວ່ານ້ອງເພິ່ນຢູ່ບ້ານສະແລວ ນຶກວ່າເປັນໝູ່ບ່າວສອນ ບໍ່ແມ່ນ ຢູ່ບ້ານນີ້ເນາະ ບ້ານຂ້າງນອກນີ້. ເຮືອນເຈົ້າຢູ່ໝ່ອງໃດກະ? ບ່ອນກົກໝາກໄຮເຂົາຕັດນີ້ເດ້. ອໍ ແມ່ນແລ້ວ ມື້ນັ້ນອັນລຸງຂີ່ລົດຜ່ານນ້ອງເພິ່ນ ດຽວເບິ່ງຢູ່ໃນເຮືອນເພິ່ນ. ໂດຍ ໂອ້ ພີ່ນ້ອງເອີຍ ມືກ້ອງມື້ນີ້ສຸດຍອດເລີຍ ໜ້າຮັກອີ່ຫຼີ ຍອມຮັບເລີຍພີ່ນ້ອງເນາະ. ຖືວ່າເປັນບຸນຊ່ອງແລ້ວລະ ມື້ນີ້ໄດ້ມືກ້ອງງາມພີ່ນ້ອງເອີຍເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆເດີນາງເດີ. ໂຕຢາກກິນຫຍັງ? ຮະ? ໂຕຢາກກິນຫຍັງ? ຢາກກໍເອົາເງິນມາ ດຽວອ້າຍຊິຊື້ໃຫ້. ເອົາ ມັນງ່າຍດີເດ້ນີ້ ອັນຖ້າອີ່ຫຼ້າຫົວເພິ່ນອອກມາກ່ອນພີ່ນ້ອງເນາະ. ອັນບໍ່ຮູ້ວ່ານ້ອງເຮັດຫຍັງຢູ່ ອາບນ້ຳບໍ່ຫົວ? ອໍ ອາບນ້ຳ ອາບນ້ຳພີ່ນ້ອງເອີຍເນາະ. ໄປ ໄປພີ່ນ້ອງເອີຍ ໂຕ ອາບນ້ຳແລ້ວໆ ບໍ່ເຫັນລົງມາ ມິດຈີລີຢູ່. ອີ່ແມ່ເຮັດຫຍັງນັ້ນນະ? ຫາປອກໜໍ່ໄມ້ ປອກໜໍ່ໄມ້ເຮັດຫຍັງນະ? ຂໍອະນຸຍາດເດີແມ່ເດີ. ໂດຍ ກຳລັງໜຶ້ງເຂົ້າ ໂດຍ ມາແຕ່ໄຮ່ເນາະ. ໂດຍ ລຸງຈະມາຢຽບນີ້ໃໝ່ຢູ່. ຢຽບຫຍັງຫັ້ນນະ? ໂອ້ຍ ເວົ້າບາບຂ້ອຍໂພດ ເຫັນວ່າກໍດີ. ເອົາດີໆລຸງ. ຮະ? ເປັນຫ່ວງຈະໄດ້ນີ້ຮະ. ບໍ່ວ່າເນາະແມ່ເນາະ ໝູ່ທ່ຽວຂຶ້ນທ່ຽວລົງຢູ່ ຊິຫັກມາຫັກຍ້ອນນົກຂ້ອຍຂຶ້ນມານີ້. ໄດ້ຊຸກເຂົ້າຫັ້ນແຫຼະ. ໂອ້ຍ ແມ່ເຮົາກິນເຂົ້າອີ່ມມາຮຽບຮ້ອຍແລ້ວ ແມ່ບໍ່ຍໍກໍຢ່າ. ໂອ້ ກິນເຂົ້າກ່ອນເວີຍ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ໄດ້ກິນຢູ່ຄະລຳເວີຍແມ່. ອ້າວ ຄະລຳເລີຍ. ໂອ້ ຄະລຳແລ້ວເຈົ້ານະ FC ເຂົາດ່າເຮົາຢູ່ວ່າເຮົາມາກິນເຂົ້າເຮືອນອີ່ແມ່ ເຂົ້າລາວແຮງໜ້ອຍຢູ່ ຫຍັງມາກິນນຳລາວວ່າຊັ້ນວ່າ. ອີ່ມຄັກອີ່ມແນ່ ກິນແລ້ວກໍມາ ພໍດີຊື້ປີ້ງໄກ່ມາຢູ່ຫັ້ນ ວ່າຊິມາຝາກແມ່. ຊັ້ນໄດ້ກິນເຂົ້າທ່ຽງຊ້ຳບໍ່ນີ້? ໂດຍ. ໂດຍ ໂດຍ. ແມ່ມາແຕ່ໄຮ່ກຳລັງມາ. ໂດຍ ສະບາຍດີ. ກຳລັງອາບນ້ຳມາໃໝ່ໆເລີຍ. ໂດຍ ແລ້ວຍັງເຂົ້າໄຮ່ ຍັງຫຼາຍບໍ່ນະ? ຍັງຫຼາຍ. ໝາຍຄວາມວ່າຄັນຝົນບໍ່ຕົກນີ້ ມື້ອື່ນນີ້ໄປແລ້ວພໍດີ. ໂດຍ. ໄປກັນຈັກຄົນມື້ນີ້? ສອງຄົນ. ໄປສອງຄົນກັບແມ່ສອງຄົນ. ໂດຍ. ແມ່ນຫຍັງເຮີ້ຍ? ທາຜິວ. ໂດຍ ຄືຊິເບິດຄັກເບິດແນ່ປານນັ້ນເນາະ. ຄັນມັນເໝາະ ມັນເຄາະບໍ່ອອກນີ້ກໍມີດປາດໄດ້ນີ້ເນາະ. ຄິດຮອດຢູ່ບໍ່ຫົວ? ຄິດຮອດຊຸມລຸງຢູ່ບໍ່? ບໍ່ໄດ້ມາຫຼາຍມື້. ຄິດຮອດ. ຈັກມື້ວະ? ສອງສາມມື້ເນາະ. ແມ່ນ. ປະຢັດເຂົ້າລົງຫຼາຍໆເຕີບຢູ່ແລ້ວນະ. ໄດ້ເມືອຫົວບໍ່ໄດ້ເຊົາໄຂ້. ເປັນໄຂ້. ໂດຍ. ເປັນຕັ້ງແຕ່ພ້ອມກັນມື້ນັ້ນນະ. ແມ່ນ. ໂດຍ ໂດຍ. ໂອ້ ຈັ່ງພໍຈັ່ງຈ່ອຍໆລົງເນາະ. ເອົາ ເວົ້າອີ່ຫຼີເດ້ນີ້ນະ ນ້ອງເພິ່ນກຳລັງອັນວ່າອາບນ້ຳຂຶ້ນມາ ພີ່ນ້ອງເອີຍ ມາແຕ່ໄຮ່ ໄປແຕ່ເຊົ້າພຸ້ນບໍ່ນາງ? ແມ່ນ. ໄປແຕ່ 6 ໂມງ. ໄປແຕ່ 6 ໂມງ. ອັນນີ້ນີ້ຄືເຂົ້າສານ ອັນແມ່ນເຂົ້າເປືອກເນາະລະ ເນາະລະເນາະ. ໂດຍ. ເຂົ້າໄຮ່ເບິດເລີຍແມ່ນບໍ່ນາງ? ແມ່ນ. ບໍ່ມີເຂົ້ານາເນາະ? ບໍ່ມີ. ອີ່ແມ່ລາວກໍໜຶ້ງເຂົ້າ ພີ່ນ້ອງເອີຍ ເຂົ້າທ່ຽງກໍບໍ່ທັນໄດ້ກິນວ່າຊັ້ນວ່າ. ເຮົາອີ່ມຄັກອີ່ມແນ່ ແມ່ບໍ່ຍໍກໍໄດ້ເດີມື້ນີ້ເດີ. ເອົ້າ ຄະລຳອີກແລ້ວ ມີແຕ່ຄະລຳ. ລູກສາວຊິມາມື້ໃດໄດ້ແມ່? ມາແຕ່ວຽງ. ຄຳຫົວຫັ້ນນະ. ບໍ່ຫົວ. ຫື? ນ້ອງເຈົ້າຊິມາມື້ໃດລະ? ກະພະນັກງານໃໝ່ຍັງບໍ່ທັນມາ. ອໍ ບໍ່ມີພະນັກງານໃໝ່ມາແລ້ວ ເຂົາເຈົ້າບໍ່ໃຫ້ມາເນາະ. ໂດຍ. ໂອ້ ໂດຍ ໂດຍ ບໍ່ຮູ້ວ່າຊິໄດ້ມາບໍ່. ມັນວ່າຂ້ອຍລົງມາ ມັນກໍສຸກມັນມາ. ໝາຍຄວາມວ່າແມ່ກັບອັນວ່າຫົວກໍຊິບໍ່ໄດ້ໄປຢ້ຽມເຖົ້າພໍ່ງ່າຍຕົວະ ຊັ້ນນະເນຍ. ຢ້ຽມມັນນັ້ນເວີຍ ຄິດວ່າກໍຈະມາແລ້ວ ມັນວ່າມີແລ້ວຄົນ. ອໍ ມີຄົນແລ້ວ ແຕ່ວ່າເຂົາເຈົ້າບໍ່ທັນໄດ້ມາ. ເຂົາເຈົ້າຍັງບໍ່ທັນລົງ. ເຂົາເຈົ້າຍັງບໍ່ທັນມາປ່ຽນເດ້. ເຂົາຍັງໄດ້ເອົາເງິນເດືອນພຸ້ນແຫຼະ. ອໍ ໂດຍ ໝາຍຄວາມວ່າຖ້າອັນວ່າໄດ້ເງິນເດືອນແລ້ວກໍອັນນີ້ເພິ່ນມາພຸ້ນແຫຼະເນາະແມ່ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ອັນນີ້ນີ້ໝ່ອງ ອັນວ່າ ອັນນີ້ ແມ່ ເວລາແມ່ນອນ ແມ່ນອນຢູ່ໃສ? ແມ່ນອນຢູ່ນີ້ບໍ່? ນອນຢູ່ນີ້. ອີ່ຫຼ້ານອນຢູ່ພຸ້ນ. ໂດຍ. ໜາວແດ່ບໍ່ເຮີ້ຍ? ໜາວ. ໜາວແຫຼະເນາະ. ໂດຍ. ຈັກໜ່ອຍອັນວ່າທາງບ່າວບຸນກັບບ່າວຈັນ ພີ່ນ້ອງເອີຍ ເພິ່ນກໍຊິຊື້ໄມ້ຝາເຊື້ອລາມາໃຫ້ ອັນວ່າທາງຊ່າງເພິ່ນເຂົ້າຝາເຮືອນຝາຊານໃຫ້. ເວລາຝົນຕົກກໍບໍ່ໄດ້ຮົ່ວບໍ່ ຫົວເຮືອນໂຕ? ຮົ່ວ. ຮົ່ວບໍ່ນາງ? ໂດຍ. ຮົ່ວຢູ່ທາງໃດເຮີ້ຍ? ແຖວນີ້ມັນສາດເຂົ້າມາ. ອໍ ມັນສາດມາເນາະ. ແມ່ນ. ເຈົ້ານອນຢູ່ຫັ້ນ ເວລາຝົນຕົກມາມັນຊິບໍ່ສາດເຂົ້າ? ສາດ. ກະປົບເອົາບາດນີ້. ໂດຍ. ໂດຍ ໂດຍ ເນາະ ຄັນວ່າແອ້ມນີ້ກະທັງພີ້ກໍຕ້ອງໃສ່ເບິດເດ້ນີ້ ໄມ້ເຊື້ອລານີ້ນະ ພີ່ນ້ອງເອີຍ ທັງພີ້ກະ ເພາະສ່ວນຫຼາຍກະມີແຕ່ສັງກະສີ. ງາມແລ້ວ ເພິ່ນເວິນແລ້ວ. ເອົາ ກະແທ້ເລີຍ. ໄປ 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 ລົງມາຂ້າງລ່າງພີ້ ໄປ. ລົງມາທາງນັ້ນບໍ່? ໂດຍ. ລຸງບໍ່ລົງໃນທາງນັ້ນ ລຸງລົງທາງນີ້ໄດ໋. ບ່າວເຜິ້ງວ່າມັນຊິຫັກວ່າຊັ້ນວ່າ ຄັນລົງໄປຄັນຫັກອີ່ຫຼີກໍປາດໂທ້. ໂດຍ ເນາະແມ່ເນາະ. ປີນີ້ໄດ້ ຄິດວ່າໄດ້ຈັກສອບເຂົ້າ? ໄດ້ຢູ່ປະມານ 20 20 ນີ້ປົກກະຕິແຕ່ລະປີນີ້ກຸ້ມກິນບໍ່ແມ່? ບໍ່ກຸ້ມເນາະ. ໂດຍ ໄຄກວ່າເຮົາບໍ່ໄດ້ເຮັດຫຍັງເລີຍເນາະແມ່ເນາະ. ຢ່າງໜ້ອຍໆກໍຮອດເດືອນ 3 ເດືອນ ຮອດບໍ່ເດືອນ 3? ບໍ່ຮອດ ຮອດແລ້ວ ຮອດຢູ່ເດືອນ 3 ເນາະ ແຕ່ເດືອນ 6 ນີ້ບໍ່ຮອດບໍ່ແມ່? ສ່ວນຫຼາຍກໍນ້ອງໆໄປທຳການທຳງານ ແລ້ວກໍສົ່ງມາຊື້ເຂົ້າກິນ. ໂດຍ. ຢູ່ເຮືອນຫັ້ນກໍກຳລັງຊິເລີ່ມ ກຳລັງຊິເລີ່ມເກາະແລ້ວລະ ເພາະວ່າເຂົ້າມັນສຸກບໍ່ທັນກັນຢູ່ເຮືອນເຮົາ. ກັບອີກ ໂດຍ ທາງ ໂອ້ຍ ເອົາມາຢູ່ດອກ ຄັນວ່າເວລານັ້ນມີ ນີ້ມັນບໍ່ຍາກເດ້ເຮົານະ ຢູ່ເຮືອນເຮົາບໍ່ມີຄົນກິນແມ່ເອີຍ. ບໍ່ ນີ້ມີສາມຊີວິດ ຢູ່ເຮືອນຫັ້ນມີສາມຄົນ ເຂົາເຮັດໄວ້ ສ່ວນຫຼາຍກໍມີແຕ່ສີມາໃຫ້ພີ່ນ້ອງຢູ່ທາງພີ້ແຫຼະ ສ່ວນຫຼາຍແຕ່ເກົ່າກໍໄດ້ ໄປເບິ່ງ ບໍ່ມີຄົນກິນກໍຂາຍ ກໍບໍ່ໄດ້ຂາຍດອກ ສີແລ້ວກໍມາແຈກເພິ່ນຢູ່ພີ້ແຫຼະ. ພຸ້ນກຳລັງຄຸມຫວດເຂົ້າຢູ່ ເຂົ້າທ່ຽງຍັງບໍ່ທັນໄດ້ກິນວ່າຊັ້ນວ່າ. ຊື້ປີ້ງໄກ່ມາແຕ່ຮ້ານເອື້ອຍອາລົມດີເມື່ອກີ້ນີ້ ບໍ່ຮູ້ວ່າຊິຖືກປາກນ້ອງເພິ່ນບໍ່ບຸນີ້. ໂອ້ຍ ຂ້ອຍຈົນສັ່ນ. ເຈົ້າສ່ອງດູລຸງ ຂ້ອຍບອກເຈົ້ານະ. ຮະ? ຂຶ້ນເຮືອນແລ້ວນະ ເບິ່ງຢູ່ຫັ້ນ ຂ້ອຍໂລດຢ້ານຢູ່ ກັ້ນໃຈມັບໆຢູ່ພຸ້ນຕິ. ໂດຍ ເປັນຫ່ວງ ໂດຍ ເອົາ ເປັນຫຍັງແລ້ວລະບາດທີນີ້? ປໍຄິວບໍ່ນັ້ນນະ? ໂອ້ ສະບາຍດີຈ້າ. ໂດຍ ຄັນເບິ່ງໄກໆນີ້ ໂອ້ ນຶກວ່າສັນຍັນສັນຍາໄດ໋ນີ້ເນາະ. ຂ້ອຍກໍເຄີຍເຮັດໄດ໋ລຸງແບບນີ້. ເອົາ ຢ່າຫຼອກກັນ ຊັ້ນທາແມ່ນບໍ່? ບໍ່ ເອົາສີຍ້ອມຜົມ ສີຍ້ອມຜົມຍ້ອມ. ແມ່ນ ເພິ່ນເອົາສີຍ້ອມຜົມຍ້ອມ. ໂພດໂພ ຫົວ ໂຕບໍ່ຢາກໄດ້ບໍ່ນະ? ຢາຍ້ອມຜົມຍ້ອມເລີຍບໍ່? ແມ່ນ. ໂອ້ໂຫ ແລ້ວມັນຊິອອກບໍ່ຫຳ? ຮະ? ບໍ່ຢາກໄດ້ນຳເພິ່ນບໍ່ ຄິ້ວໃຫຍ່ໆນະ? ເອີ ເອົາ ສະບາຍດີເດີນາງເດີ ມືກ້ອງນະພີ່ນ້ອງເອີຍ ນີ້ນະ ເມື່ອກີ້ຈັບກ້ອງໃຫ້ລຸງຢູ່. ຜູ້ສາວບ້ານແກ້ງທອງ ມີແຕ່ຜູ້ເປັນຕາແພງພີ່ນ້ອງເອີຍ. ໄປ ມາໜ້ອຍ ເອົາ ໄປ ຍັງບໍ່ທັນໄດ້ສະບາຍດີຢູ່ເດ້ນີ້ນະ. ເອົາ ຊິອອກໄປລະ. ບໍ່ກິນເຂົ້າກ່ອນບໍ່? ເອົາໄປໂຫຼດຄລິບກ່ອນ ເອົາໄປໂຫຼດຄລິບກ່ອນວ່າຊັ້ນວ່າ. ເຂົ້າກະ ເຂົ້າມາກິນເຂົ້າເດີບໍ່ເພິ່ງ. ໂອ້ຍ ບໍ່ຍໍມື້ໜຶ່ງກໍຊິເປັນຫຍັງລະນາງ. ໂພດໂພຫຼາຍ. ມີຫຍັງກໍກິນມື້ນີ້? ໜໍ່ໄມ້ ໜໍ່ໄມ້. ໂດຍ. ໄປແຕ່ເຊົ້າເລີຍມື້ເຊົ້ານີ້. ໄດ້ຈັກສອບເຮີ້ຍ? ສອບເຄິ່ງ. ໄດ້ສອບເຄິ່ງ ແບກຂ້າມເຊມາເລີຍ. ຂ້າມຫ້ວຍ. ລົມແຮງອີ່ຫຼີອັນນີ້ນະ. ອັນນັ້ນນະຫຼານເຈົ້າບໍ່? ນ້ອງ ນ້ອງ. ໂດຍ. ນ້ອງລູກໃຜ? ລູກນ້າບ່າວ. ລູກນ້າບ່າວ ອໍ ໂດຍ ໂດຍ. ເອົາມານະ. ແມ່ນຫຍັງຄືອາລົມດີແທ້? ໄດ້ຍິນຂ່າວວ່າຊິໄປວຽງບໍ່ນາງ? ເຈົ້າຊິໄປໃສເກາະ? ຄືໄດ້ຍິນວ່າໄປວຽງຊະບໍ່ມື້ກີ້ນີ້? ໄປຫວຽດ ໄປຫວຽດ. ໂອ້ ໂດຍ ບໍ່ສະບາຍຕິນະເນາະ ກິນອັນວ່າອີ່ຫຍັງ ນ້ຳອີ່ຫຍັງເຂົາເອີ້ນວ່າ ນ້ຳສົ້ມ ນ້ຳຕົ້ມ ນ້ຳຕົ້ມ ນ້ຳຕົ້ມຮາກໄມ້. ພອນ ມີຄູ່ຫຼືຍັງນາງ? ໜ້າໜາວຊິມາໄດ້ໃດ? ບໍ່ມີ. ເອົາແລ້ວ ຄືໜ້າຕາຄືໜ້າຮັກຈິ້ມລິ້ມຢູ່ ຊິວ່າບໍ່ມີ. ບໍ່ມີຄົນຈີບເລີຍບໍ່? ບໍ່ມີເລີຍ. ຫົວ ໂຕເຊື່ອຢູ່ບໍ່ນາງ? ເອົາ ລຸກກ່ອນ ເພາະວ່ານ້ອງໆເພິ່ນຫຼິ້ນຢູ່ພຸ້ນ ເພິ່ນອັນແກ້ຜ້າ ພີ່ນ້ອງເອີຍເນາະ. ຕຽມໂຕຮັບນ້ຳຝົນ ເພາະວ່າຄຶ້ມຟ້າຄຶ້ມຝົນມາອີກແລ້ວ ມື້ນີ້ກໍໄດ້. ບໍ່ແມ່ນມັນຊິເບິດນີ້ລະ. ຍັງບໍ່ໄດ້ກິນເຂົ້າທ່ຽງຊ້ຳບໍ່? ຍັງ. ຫິວເຂົ້າ ຫິວເຂົ້າ. ກິນປີ້ງໄກ່ຢູ່ບໍ່? ກິນ. ຊື້ມາແຕ່ບ້ານດົງນະ ບໍ່ແມ່ນຊື້ມາແຕ່ເຊໂນ. ມື້ວານນີ້ບໍ່ໄດ້ຊື້ມາແຕ່ເຊໂນ. ເພາະວ່າວານໄປຊື້ລົດມາໃຫ້ເຂົາເຈົ້າ ພີ່ນ້ອງເອີຍ ກໍເລີຍບໍ່ໄດ້ອັນວ່າແລ່ນລົງໄປ ຊື້ລົດແລ້ວກໍຂຶ້ນມາເລີຍ ມາໃຫ້ແມ່ນ້ອງເມີນ. ດຽວໄປເອົາອັນວ່າແນວກິນມາໃຫ້ນ້ອງເພິ່ນກ່ອນ. ເນາະ ເພາະວ່າລຸງກໍອີ່ມຄັກອີ່ມແນ່ພີ່ນ້ອງເອີຍ ມື້ນີ້ເດີ. ຄັນວ່າແນວໃດກໍຕາມແຕ່ດອກ ຄັນເພິ່ນຍໍມາກໍຊິເຮັດ ເພາະມັນເປັນຮີດເປັນຄອງເພິ່ນ ເພາະວ່າແມ່ລາວກໍບອກວ່າມັນຄະລຳລູກເອີຍ ຄັນບໍ່ກິນ ວ່າຊັ້ນວ່າ. ຫຼັບແລ້ວບໍ່? ນີ້ແປັບໜຶ່ງ ແປັບໜຶ່ງ ເອົາອັນນີ້ກ່ອນ ເດີ ປີ້ງໄກ່ໃຫ້ແມ່ອີ່ຫຼ້າຫົວອຸ່ນ ແລ້ວກໍສັບມາໃຫ້ນ້ອງກ່ອນ. ຊື້ມາພີ່ນ້ອງເນາະ ປີ້ງໜຶ່ງ 30 ພັນກີບ ຫຼືວ່າປີ້ງໜຶ່ງ 50 ບາດ. ວຽງຈັນໃນປີນີ້ ໄດ້ມີການວາງລະບຽບຈຳນວນ 17 ຂໍ້ຫ້າມ ເຊັ່ນ ຫ້າມດື່ມສິ່ງມຶນເມົາ, ບໍ່ໃຫ້ເທສິນຄ້າຊະຊາຍລົງພື້ນ, ຫ້າມເຮັດກິດຈະກຳທີ່ບໍ່ສອດຄ່ອງກັບຮີດຄອງປະເພນີ ຢູ່ບໍລິເວນເດີ່ນພະທາດຫຼວງ ແລະ ໃນກົມມະລຽນພະທາດຫຼວງຢ່າງເດັດຂາດ. ດຽວໄປໃຫ້ແມ່ເລີຍກໍໄດ້. ຖ່າຍກິນປີ້ງໄກ່ນຳເດີນາງ. ບຸນທາດຫຼວງມາຕອນຫົວກັນເນາະ. ແມ່ ເອົາແນວກິນແມ່ອະ. ເຮົາຊື້ປີ້ງໄກ່ມາຝາກ. ໂດຍເຈົ້າ. ໂອ້ ເຮົາອີ່ມແລ້ວມື້ນີ້ນະ ມີແຕ່ວ່າຍໍມາໃຫ້ນີ້ແຫຼະ ນ້ອງພອນ ນ້ອງຫົວ ແລ້ວກໍອີ່ຫຼ້າ. ເຈົ້າຊື່ຫຍັງກໍນາງ? ຊື່ຈີ ນ້ອງຈີ. ບ້ານອາໄລ ບ້ານເຂົາ ສາວປາເນາະ. ອັນນີ້ກໍເປີດແຕ່ເພງໃສ່ອັນວ່າ ອັນຄລິບກັນ ອັນນີ້ກໍໄດ້. ສອງສາມມື້ມານີ້ບໍ່ໄດ້ໄປໃສບໍ່ນາງ? ບໍ່ສະບາຍ. ບໍ່ສະບາຍ. ໄດ້ໄປຫາໝໍຢູ່ບໍ່? ບໍ່ໄດ້ໄປຊ້ຳ. ເຊົາເອງ. ກິນຢາ ຢາບໍ່ເພິ່ງຊື້ມາໃຫ້ ແລ້ວກໍຢາອາຈານລາວໃຫ້. ອາຈານລາວເພິ່ນລົງໄປຈັກມື້ແລ້ວ? ເພິ່ນລົງແຕ່ວັນທິດພຸ້ນ ວັນທິດ ອໍ ວັນເສົາ. ລົງວັນທິດວັນເສົາ. ລົງໄປພ້ອມກັນກັບລຸງບໍ່ວະ? ບໍ່ ມື້ວັນທິດ. ລຸງລົງກ່ອນເນາະ. ແມ່ນ. ລຸງລົງມື້ວັນທີເທົ່າໃດວະ ນ້ອງເອີຍ ຈຳບໍ່ໄດ້ລະ. ວັນທີ 19 ບໍ່? ວັນທີ 19 ບໍ່? ຢ້ານແມ່ນຢູ່ດອກ ວັນທີ 19 ນີ້ແຫຼະ. ຮູດເຂົ້າໄຮ່ແລ້ວເບິດແລ້ວບໍ່ ສອງສາວນະ? ຮູດແລ້ວ ຮູດແລ້ວແຫຼະ. ແມ່ນ ໂດຍ ໂດຍ. ໂອ້ຍ ຢ່າເປີດໃຫ້ກັນກວດຕິເນາະ ມັນເຂົ້າຄລິບກັນເດ້ນີ້ນະ. ຜ່ອນລົງແດ່ນະ ເຫັນວ່າກໍໄດ້ ເຫັນຮູບຜູ້ບ່າວຫຼໍ່ໆ ແລ້ວອັນຊຽນໃຫ້ກັນເບິ່ງຢູ່ເລື້ອຍໆ. FC ຂຽນເຂົ້າມາຫຼາຍໆ ມາດ່າເຮົາໄດ໋ເຮີ້ຍ ວ່າເຮົາມາກິນເຂົ້າເຮືອນໂຕ. ກິນອີ່ມແລ້ວກໍຍັງຍໍຢູ່. ມື້ນີ້ບໍ່ກິນນຳເດີ ມື້ນີ້ເດີ. ໄດ້ບໍ່ ຄັນບໍ່ກິນນຳ? ບໍ່ໄດ້ ບໍ່ໄດ້ເວີຍ. ເປັດນີ້ເຮັດງານຢູ່ວຽດ ຕູດມາ. ມັນຕ້ອງຂ້າມເຊໄປບໍ່ ໄປຮູດເຂົ້ານະ? ຂ້າມຫ້ວຍ ຂ້າມຫ້ວຍ. ເອົາ ມັນຢູ່ຝັ່ງທາງນີ້ບໍ່? ແມ່ນ ມັນບໍ່ໄດ້ຢູ່ຝັ່ງນັ້ນ. ນ້ຳກໍຫຼາຍຢູ່ບໍ່ ຫ້ວຍກໍໄດ້? ຫຼາຍ ເພາະວ່ານ້ຳເຊຂຶ້ນເດ້ ມັນເຍີງເຂົ້າໄປ. ນ້ຳເຊໃສແລ້ວບໍ່ນາງ? ຍັງຂຸ່ນຢູ່? ແມ່ນ ນ້ຳເຊຂຶ້ນ ຝົນຕົກຢູ່ຫວຽດ ນ້ຳຂຶ້ນ. ຄັນສົມມຸດວ່າຝົນຕົກຢູ່ຫວຽດນັ້ນ ຢູ່ພີ້ກໍຂຶ້ນຄືກັນ ເຖິງວ່າຢູ່ພີ້ບໍ່ຕົກກໍຕາມເນາະ. ໂອ້ ພີ່ນ້ອງເອີຍ ເບິ່ງແດ່ ສັ່ນໜາວດິກໆໆໆຢູ່. ໄປຫາເອົາເດີ ຜູ້ບ່າວມາກອດເດີ ໜ້າໜາວເດ້. ລຸງເວົ້າຊີ້ກໍຜິດອີກເດ້ຫະ. ກໍແທ້ລະ. ປ້າບຸນເອີຍ ປ້າບຸນ ບໍ່ລົງ ມາເດີ ມາເດີ. ງ່ວງລາວ ລາວຢາກນອນ. ບໍ່ໄຫວວ່າຊັ້ນວ່າ ເພາະວ່າ ເຮົາກໍຂຶ້ນມາມື້ນີ້ ຂຶ້ນມາມື້ວານ ມາຮອດມື້ຄືນ. ຮອດມື້ຄືນນີ້ກໍເລີຍອັນວ່າບໍ່ໄດ້ແວະເຂົ້າມາ ມັນຮອດພີ້ຄ່ຳນະ ເພາະວ່າທາງລຸງກັບບ່າວບຸນຄອຍແລ່ນມາ ພີ່ນ້ອງ ມື້ວານ ເພາະວ່າເອົາລົດຈັກມາໃຫ້ແມ່ນ້ອງເບິ້ນຫັ້ນ ກໍຢ້ານລົດມັນອັນນີ້ແດ່ ກັບອີກຢ່າງກໍມີດ່ານຕຳຫຼວດຕວດ ເພິ່ນໃຫ້ແລ່ນໄວບໍ່ໄດ້. ບ່າຍ 2 ບ່າຍ 3 ນີ້ຍັງບໍ່ທັນກິນເຂົ້າຢູ່. ໂອ້ ຢູ່ກັນສາມສີ່ຄົນ ຮູ້ກັນຢູ່ສາມຄົນເນາະ ບໍ່ຮູ້ແຕ່ລຸງຜູ້ດຽວເດ້ນີ້ ເວົ້າອີ່ຫຼີ. ໂອ້ແທ້ ສ່ຳງຸ້ມອັນນີ້ຢູ່ ພີ່ນ້ອງເອີຍ ສ່ຳປິດຕາງຸ້ມຫອຍ. ສອບປະຍອຍຊິຊອກ ລະລະອູບ ພີ່ນ້ອງ ສະໄງ. ອັນນີ້ກໍບອກໃຫ້ເວົ້າພາສາລາວ ກໍຍັງເວົ້າພາສາເຈົ້າຂອງຢູ່ ອັນນີ້ກໍ ໂອ້ ໝໍນີ້. ເອົາລະ ພີ່ນ້ອງເອີຍ ສຽງຕຳບັກເຜັດມາອີກແລ້ວ. ໂອ້ ຕຳຢູ່. ສ່ວນຫຼາຍມີແຕ່ແມ່ແຕ່ງກິນແມ່ນບໍ່? ໂດຍ. ສ່ວນຫຼາຍເລີຍກໍມີແຕ່ແມ່ໂຕແຕ່ງກິນ. ໝາຍຄວາມວ່າເຮືອນໂຕນີ້ ພີ່ນ້ອງຫະ ສີ່ຄົນບໍ່ນາງ ຫຼືວ່າ ສີ່ເດ້ເນາະ? ມີຜູ້ຊາຍຜູ້ດຽວ. ແມ່ນ. ອໍ ລູກຊາຍຫຼ້າ. ແມ່ນ. ໝາຍຄວາມວ່າຄັນລາວໃຫຍ່ແລ້ວແຕ່ງງານນີ້ລາວຕ້ອງມາເອົາມາເຮືອນພີ້ເນາະ ຜູ້ຊາຍນີ້ເນາະ. ແມ່ຍິງນີ້ຕ້ອງໄປຢູ່ນຳຜົວ. ແມ່ນ. ເວົ້າງ່າຍໆຄືລູກສາວຊິໄປຢູ່ເຮືອນຜູ້ຊາຍ. ຄັນບໍ່ໄປບໍ່ໄດ້ບໍ່ນະ ສົມມຸດເອົາຜົວມາຢູ່ເຮືອນເຮົາຊີ້ນະ? ຖ້າຜົວເຕັມໃຈມາຢູ່ນຳເຮົາກໍຢູ່ໄດ້ ແຕ່ເຂົາບໍ່ຢູ່ນຳເຮົາ. ສ່ວນຫຼາຍນີ້ເຂົາເຈົ້າຍັງເອົາເຮົາມາຢູ່ນຳ. ແມ່ນ. ເອົາເຮົາເມືອເຮັດວຽກ. ແມ່ນ. ເອົາອີ່ຫຼີແຫຼະເນາະ. ເອົ້າ ສ່ວນຫຼາຍຜູ້ຊາຍແຖວນີ້ຫັ້ນໃຫ້ເຂົາມາສູ່ເຮົາ ເຂົາບໍ່ ບໍ່ຄືຜູ້ຊາຍລາວລຸ່ມ. ລາວລຸ່ມມັນສ່ວນຫຼາຍເຂົາເຈົ້າຊິເອົາໄປສູ່ເມຍ ເພາະວ່າພໍ່ເຖົ້າແມ່ເຖົ້າຄົນລາວລຸ່ມເພິ່ນບໍ່ຄ່ອຍຢາກເອົາລູກສາວອອກຈາກເຮືອນ ຕ້ອງມາສູ່ຊີ້ນະ. ເວລາເຈັບ ຫຍັງວ່າ ຜິດຮ້າຍກັນກະ ສ່ວນຫຼາຍກະລູກເຂີຍກະຊິບໍ່ປາກແຫຼະ. ມີແຕ່ລູກສາວເຂົາເຈົ້າແຫຼະຮ້າຍ. ເອົາ ແມ່ນບໍ່ລະ? ຢູ່ເຮືອນເຮົາເດ້ ຄັນຈັ່ງວ່າເຮົາໄປເຮືອນເຂົາກະ ເຮົາເວົ້າບໍ່ໄດ້. ປ້າບຸນວ່າຈັນເພິ່ນຂຶ້ນມາມື້ນີ້ເດ້ນະ ສະນັ້ນເພິ່ນກໍຮອດແລ້ວລະ. ເຂົາເຈົ້າຂຶ້ນມາມື້ນີ້ບໍ່? ເພິ່ນບໍ່ໄດ້ແຈ້ງເຈົ້າບໍ່ຊະ? ມື້ນັ້ນບຸນເຊໂປນບໍ່ໄດ້ໄປບໍ່? ບຸນເຊໂປນບໍ່ໄດ້ໄປບໍ່? ບໍ່ໄດ້ໄປ. ລຸງກໍບໍ່ໄດ້ໄປ ບໍ່ໄດ້ໄປ. ເບິ່ງສາຍຕາ. ເບິ່ງສາຍຕາພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຊິແມ່ນລົມແຮງ. ພາສາຊົນຊາດນີ້ກະສະແງດດຶເນາະນາງເນາະ. ແມ່ນ. ອັນນີ້ຄືໜາວແຮງ. ຄັນລົມແຮງນີ້ໃຊ່ລະ? ກະຢ່າ ກະຢ່າ ກະຢ່າລົດຖັງ. ໂດຍ ແຕ່ວ່າຝົນນີ້ຄືຊິເບິດແລ້ວລະ ເບິ່ງນີ້ ລົມມາແຮງໆ ສອງສາມມື້ລະ ລົມໜາວມາແລ້ວພີ່ນ້ອງເອີຍ. ບໍ່ຫົວໂຕກິນອຽນຢູ່ບໍ່ນາງ? ບໍ່ກິນບໍ່? ງູເດ້ຊະ? ງູກິນ ງູນະກິນ ອຽນບໍ່ກິນ. ໂດຍ ອາຈໍນີ້ເຊີຍ ກິນ ອາຈໍກິນ. ບໍ່ຢາກເຊື່ອ ພອນຕ້ອງກິນອາຈໍບໍ່ນາງ? ເວົ້າອີ່ຫຼີ. ບໍ່ແມ່ນເວົ້າຫຍອກຊື່ໆນະ ອັນນີ້ນະ ເວົ້າແທ້. ບໍ່ ເວົ້າຫຍອກຊື່ໆ ໃຜຊິກິນເນາະ. ໂຕນະກິນແນ່ ໂຕນະ. ບໍ່ ບໍ່ກິນ ໂອເຄ. ໝາລ້ຽງພັດກິນເນາະ ໝາເຮົາລ້ຽງເອງພັດກິນ. ໂຕກິນແມ່ນບໍ່? ບໍ່. ມີຫຼາຍຢ່າງທີ່ແບບວ່າເຮົາບໍ່ກິນ ໂອ້ ຫຼາຍຢ່າງພີ່ນ້ອງເອີຍ ງູຫຍັງຊີ້ກະບໍ່ໄດ້ກິນ. ໝາແມວເຮົາລ້ຽງ ໃຜຊິກິນ? ຄັນໝາຜູ້ອື່ນເດ້ຊະ? ໝາຜູ້ອື່ນກໍບໍ່ກິນ. ເອົາເນາະ ໂຕເຈາະຈົງວ່າໝາແມວເຮົາລ້ຽງເອງນີ້ບໍ່ກິນ ແຕ່ໝາຜູ້ອື່ນກິນ. ບໍ່ ເນາະ ກໍຄືເກົ່າຫັ້ນແຫຼ້ວ. ອີ່ຕົ້ນໄດ້ແບບເປັດນີ້ເຮົາລ້ຽງພັດ ແຕ່ນ້ອງຫົວບໍ່ກິນເປັດເນາະ. ແຕ່ເປັດນະລຸງກິນ ເປັດນີ້ກິນ ພີ່ນ້ອງເອີຍ ບໍ່ປະຕິເສດ ນີ້ເປັດໄກ່ຈັ່ງຊີ້ນະ. ສັກມື້ຢູ່ຊິລອຍຕົ້ມໄກ່ຫົວຢູ່ນະ. ໂດຍຈ້າມາ ຫົວ ອັນເມືອນຫົວ ອີ່ຫຼ້າຕົ້ມໄກ່ແຊບຢູ່ບໍ່? ຕົ້ມໄກ່ແຊບຢູ່ໂຕ? ເອົາອີ່ຫຼີ ຊິຊື້ມາຕົ້ມນີ້ນະ ໄປເຊໂປນນີ້ລຸງຊິຊື້ໄກ່ເປັນໂຕມາຕົ້ມນີ້. ຫາຊວນແຕ່ກັນກິນນີ້ແຫຼະ ຊິວ່າໃຫ້ແຫຼະເນາະ ພີ່ນ້ອງເນາະ. ເອົ້າ ນ້ອງຫົວເນາະ ອາລົມດີ ຮ້ອງເພງແລ້ວຕື່ນນອນແລ້ວ ພີ່ນ້ອງເອີຍ. ພໍ່ບຸນຖືຫຍັງອີກ? ເຂົ້າສານ. ເອົາແທ້ ເຂົ້າສານ. ບໍ່ຮັບເດີ. ເປັນຫຍັງຊິບໍ່ຮັບ? ເປັນຫຍັງຊິບໍ່ຮັບ? ເອົາມາໃຫ້ນ້ຳໃຈເວີຍ ຄະລຳເດີເຮີ້ຍ ບໍ່ຮັບແທ້ລະ. ຕົ້ນນີ້ໃຜຂຶ້ນຮານນາງນະ? ອ້າຍ. ບາດນີ້ແປນໄປດິນ ຢ້ານມັນລົ້ມບໍ່ນາງ? ໝາຍຄວາມວ່າມັນ ມັນສູງໂພດ. ມັນເກີດຕັ້ງແຕ່ໂຕຍັງນ້ອຍໆພຸ້ນເດ້ນີ້ເນາະ. ແມ່ນ. ໂດຍ ໂດຍ ເອີຍ ພໍ່ບຸນເອີຍ ຂໍໂທດ ມານັ່ງຖ້ານ້ອງເພິ່ນແຕ່ງໂຕນັ້ນບັກດົນໜຶ່ງ. ບໍ່ ສະບາຍດີ. ເອົ້າ ຫາແຕ່ມາແຕ່ສວນ. ຂ້ອຍຢ້ານສິ້ນລາວເຫ່ຍຢູ່ຕອນນັ້ນນະ. ເອົ້າ ໂດຍ ເອົ້າ ສະບາຍດີເດີ. ໂດຍ ໂດຍ ໂດຍ. ເອົາ ມີແຕ່ວ່າຂ້ອຍ ລວຍຢູ່ນີ້ນະ ຄືລວຍ. ເອົາ ໂອເຄ ສະຫງວນ ເອົາ ສະບາຍດີເດີ ສະນາງເດີເນາະ. ມາມື້ນີ້ກໍບໍ່ໄດ້ມີຫຍັງ ພີ່ນ້ອງ ມາຫຼິ້ນນຳນ້ອງເພິ່ນ ຢ້ຽມຢາມ. ໂດຍ ມີແຕ່ວ່າເອົາກະໂຕກມາຫົວ ໝາກຫຸ່ງ ໝາກຫຸ່ງເດ້ ໝາກຫຸ່ງສຸກໄວ້ເດ້ນີ້ ຫຸ່ງສຸກ ບ່າວບຸນ. ຊື່ວ່ານີ້ ໂດຍ ເພາະວ່າມີເຈົ້າຂອງວ່າຊິລັກເອົາ. ໂດຍ ເນາະ ພີ່ນ້ອງເນາະ ພໍດີວ່າເຂົ້າມາຢ້ຽມມາຢາມ ບ່າວບຸນເພິ່ນຊິເອົາເຂົ້ານ້ຳຈຳປາມາໃຫ້ອີ່ຫຼ້າເພິ່ນແດ່ເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເນາະ. ຂອບຄຸນຫຼາຍໆ ຢ່າເຈັບຢ່າຈົນ ລ່ຳລວຍ FC ເບິດສູ່ຜູ້ສູ່ຄົນ. ໄປແລ້ວ ບາຍບາຍ ສະບາຍດີເດີເພິ່ນເດີ.